ມື້ນີ້ເພີ່ມລະດັບຄວາມສູງຂຶ້ນມາຢູ່ທີ່ປະມານ 40 ແມັດເນາະ ຈາກຈຸດເດີມມື້ວານນີ້ນະ. ສາວຜູ້ໄທເຊໂປນເດີທຸກຄົນນີ້ນະ ມາກັນສອງຄົນນີ້. ຕາມການລາຍງານຂ່າວຮອດວັນທີ 16 ພຸ້ນ. ໝານຢູ່ບໍ່ມື້ນີ້ນະ? ໄດ້ຢູ່ເນາະ. ຮຶບ ຮຶບ ໂອ້ ເຮີ້ຍ ໝານເນາະ ພີ່ນ້ອງເອີຍ. ເປັນດຳໂກມາສຸ SM350 ຄົນກຳລັງມານ້ອຍ. ໄປ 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 ໄປ. ສະບາຍດີທຸກຄົນເນາະ, ວິດີໂອນີ້ບ່າວລັດຈະມາອັບເດດນ້ຳໃນວັນທີ 14 ມິຖຸນາເນາະ ປີ 2568 ຫຼືວ່າ 2025 ຄົນ ຕອນເຊົ້າເດ້. ໂອ້ ນ້ຳຂຶ້ນຫຼາຍກວ່າມື້ວານນີ້ເດີ, ມື້ວານນີ້ວັນທີ 13 ມິຖຸນາ ກໍຖືວ່າຫຼາຍສົມຄວນແລ້ວ. ມື້ນີ້ຂຶ້ນເພີ່ມກວ່າເກົ່າເນາະ, ຖືວ່າຝົນນີ້ຍັງບໍ່ໄດ້ຢຸດເດີ. ໄປເຄື່ອງປິວ ໂອ້ຍ ດຽວບ່າວລັດຈະພາທຸກຄົນເລາະເບິ່ງສະຖານະການກ່ອນ. ຍັງແຕ່ຫຼັງຄາບໍ່ເດີ. ສາຍພູທີ່ແນມເຫັນຄືສາຍພູສູດເດີ, ຕົງຟາກນັ້ນຄືບ້ານພວກປາກແກ້ງຫົວປາ, ວັງຄົດ, ແກ້ງທະເມ, ແກ້ງກີ ຟາກນັ້ນຫາ. ຖຽງນາຜູ້ໃດອັນນີ້? ໂອ້ ຍັງໄຄແຕ່ແຖວນີ້ເຂົາທັນໄດ້ດຳນາເດ້. ໂທ້ ບໍລິເວນສາຍທາງເລກທີ 9 ເດີທຸກຄົນເດີ, ມຸ່ງໜ້າໄປນີ້ອອກສູ່ຊາຍແດນລາວຫວຽດນາມອີກປະມານ 50-60 ກິໂລແມັດນີ້ແຫຼະ. ດຽວມາເບິ່ງຝັ່ງນີ້ ປາໂທ້ ຝັ່ງນີ້ກະນ້ຳເຕັມເລີຍ, ທົ່ງນາປານເຂື່ອນ ບ້ານລະງາມ. ທຸກໆປີນະ ນ້ຳຂຶ້ນລະຖ້ວມໂລດບ່ອນນີ້ນະ, ຝົນຕົກໜັກປີໃດລະຖ້ວມໂລດແຫຼະ. ຫຼາຍລ້ຽງຄວາຍໃຜເດ້ນີ້ ມັນໜີນ້ຳ. ເຂົາກໍບໍ່ຊ່າງຊິໄປຫາລ້ຽງຢູ່ໃສເນາະ ນອກຈາກຕາມແຄມທາງນີ້ແຫຼະ. ນ້ຳຖ້ວມໝົດແຫຼະ ບ່ອນລ້ຽງງົວລ້ຽງຄວາຍນະ. ໂອ້ ຖ້ວມໝົດແລ້ວໜອງປາເຂົາ. ມື້ວານນີ້ຍັງບໍ່ໄດ້ຖ້ວມໜອງປາ, ມື້ນີ້ຖ້ວມໝົດແລ້ວ. ບໍລິເວນບ້ານວົງວິໄລ ເມືອງເຊໂປນ ແຂວງສະຫວັນນະເຂດ ເທດສະບານເມືອງເຊໂປນເດີ ນີ້ນະທຸກຄົນເດີ. ຂົວຫ້ວຍກົກ ຈຸດນີ້ຈຸດຂົວຫ້ວຍກົກ ກ່ອນຈະເຂົ້າສູ່ເມືອງເຊໂປນຍັງອີກ 500 ແມັດ. ເພິ່ນໄປຫາຕຶກສະດຸ້ງຫາປາໄດ້ເດ້. ໝານຢູ່ບໍ່ເດ້? ບໍລິເວນນີ້ຍັງຄົງຕັ້ງເຕັນຢູ່ຄືເກົ່າເນາະ ເພື່ອໜີນ້ຳ. ທາງລຸ່ມນີ້ນ້ຳເຕັມໝົດແລ້ວເດ້ທຸກຄົນເດີ. ດຽວພາໄປເບິ່ງ. ຮຽບຮ້ອຍ. ໂອ້ ມີແຕ່ນ້ຳ. ຍັງບໍ່ຊ້ຳປີ 2020 ກັບ 19 ຢູ່. 2020 ກັບ 2019 ນີ້ ປີໃດກາຍຮອດງົວພີ້ ນ້ຳຂຶ້ນ. ເດັກນ້ອຍຫາປາ ໝານຢູ່ບໍ່ ຫວ່ານແຫຫາປາດີເນາະ. ໂອ້ ມາແລ້ວ ປາສັກປາຫຍັງແຖວນັ້ນ. ດຽວໄປເລາະເບິ່ງຫຼາຍບ່ອນອີກທຸກຄົນເອີຍ. ບັນຍາກາດຕົວເມືອງເຊໂປນເນາະ ຖືວ່າວັນນີ້ໄຄໆແດ່ ເລີ່ມມີລົດມາຈອດແຖວໜ້າຕະຫຼາດແຖວຫຍັງຫຼາຍໆແດ່ ໄຄກວ່າມື້ວານນີ້. ບໍລິເວນນີ້ຖືວ່າກັບມາຂາຍໝູນ້ອຍ ໝູຊອງ ໝູກີ້ຄືເກົ່າແລ້ວເດີ ຢູ່ທີ່ສະຖານທີ່ເຂດຕະຫຼາດເຊົ້າເມືອງເຊໂປນ. ນີ້ ນີ້ ເສັ້ນທາງເລີ່ມມາມາບຢູ່ເນາະ ເສັ້ນທາງໝາຍເລກທີ 9 ຫຼືວ່າຖະໜົນໝາຍເລກ 9. ດຽວໄປເບິ່ງຫຼາຍບ່ອນຫຼາຍຈຸດ. ແມ່ນ້ຳເຊບັງຫຽງ ເບິ່ງເສົາຕໍໝໍຂົວເກົ່າເກືອບມິດເລີຍທຸກຄົນເອີຍ. ຍັງອີກໜ້ອຍໜຶ່ງ ອີກໜ້ອຍໜຶ່ງກໍມິດແລ້ວທຸກຄົນເອີຍ. ຕອນບໍລິເວນສະພານນີ້ ດຽວມາເບິ່ງຂ້າງເທິງ. ໂອ້ ນ້ຳນີ້ຍັງຄົງໄຫຼຊັດໄຫຼຊ່ຽວອອກມາຢູ່ເດ້ທຸກຄົນເອີຍ. ສາຍແມ່ນ້ຳເຊກອກທີ່ໄຫຼອອກມາແຕ່ທາງເມືອງວິລະບູລີ ເມືອງບົວລະພາ ມາຊັດອອກໃສ່ນັ້ນຢ່າງແຮງເລີຍ. ພໍດີສາຍນ້ຳເຊບັງຫຽງທີ່ໄຫຼມາແຕ່ດິນແດນຫວຽດນາມນີ້ ລົງມາທາງນີ້ນີ້ກະຍັງຄົງຊ່ຽວຂະໜາດເລີຍ ໄຫຼແຮງໄຫຼທັງ. ເບິ່ງຝັ່ງລຸ່ມນີ້ ເບິ່ງໄປຈັກໄຫຼນອງມາ ສະຫຼາມ ມີຫຍັງ ຂອນໄມ້ຫຍັງຕ່າງໆ. ສາຍນ້ຳເຊໂປນທີ່ໄຫຼທັ່ງອອກມາທາງກັນ ຍັງສາມາດແນມເຫັນດ້ວຍຕາເປົ່ານີ້ ກຶ່ງດຶງກຶ່ງດຶງຢູ່ ຂອນໄມ້ມັນໄຫຼອອກມາ. ນີ້ຄືສະພາບບ້ານຫົວຂົວທຸກຄົນເອີຍ. ບ້ານຫົວຂົວ ເທດສະບານຂອງເມືອງເຊໂປນ ແຂວງສະຫວັນນະເຂດເນາະ ບ້ານເທດສະບານເມືອງ ຖືວ່າໃກ້ແລ້ວ ໃກ້ເຖິງຂີດອັນຕະລາຍທີ່ສຸດແລ້ວ. ລະດັບນ້ຳຍັງຄົງເພີ່ມຂຶ້ນຢູ່ຕິກໆເນາະ ເພາະວ່າຍັງມີການຕົກລົງມາຢູ່. ບໍລິເວນນີ້ລຽບຮ້ອຍ ຢູ່ບໍລິເວນບ້ານກາງ ຕໍ່ກັບບ້ານທ່າໂຂງ ເທດສະບານຂອງເມືອງເຊໂປນເດ້ທຸກຄົນເອີຍ. ມື້ວານນີ້ບ່າວລັດພາທຸກຄົນມາເບິ່ງນີ້ ຍັງບໍ່ທັນໄດ້ລັດນ້ຳຢູ່ບ່ອນນີ້ເນາະ ເສັ້ນທາງຊອຍເຂົ້າບ້ານເຂົານີ້ ຍັງເຫັນຄົນຫາປາຫາຫຍັງຢູ່ມື້ວານນີ້. ມື້ນີ້ລຽບຮ້ອຍ ເຫັນບໍ່ ນ້ຳນີ້ບໍ່ທັນໄດ້ລົງເດີ ຍັງເພີ່ມຂຶ້ນເລື້ອຍໆ. ຂໍໃຫ້ທຸກຄົນເຝົ້າດ້ວຍຄວາມລະມັດລະວັງເນາະ. ດຽວໄປເບິ່ງຫຼາຍບ່ອນອີກທຸກຄົນເອີຍ. ຈຸດນີ້ຄືຈຸດບໍລິເວນທາງເຂົ້າບ້ານເມືອງເຊໂປນເກົ່າເດີທຸກຄົນເອີຍ. ມື້ນີ້ເພີ່ມລະດັບຄວາມສູງຂຶ້ນມາຢູ່ທີ່ປະມານ 40 ແມັດເນາະ ຈາກຈຸດເດີມມື້ວານນີ້ນະ. ນີ້ບັນດາສາວໆມາເບິ່ງນ້ຳ ສາວບ້ານໃດມາເບິ່ງນ້ຳນີ້? ໂຕ ຄືບໍ່ຖືສະດຸງມາແດ່ ມາຕຶກເອົາປາຢູ່ນີ້ນະ? ຖືມີເປັນ ສາວຜູ້ໄທເຊໂປນເດີທຸກຄົນນີ້ນະ. ມາກັນສອງຄົນນີ້ ຂີ່ລົດງາມມາເລີຍເນາະ. ມາເບິ່ງນ້ຳຖ້ວມໃນລົດນະ ນ້ຳຍັງຄົງຂຶ້ນຢູ່ຕິກໆເດີທຸກຄົນເດ້ນີ້ນະ. ວານນີ້ຂ້ອຍມາ ມັນຢູ່ແຖວຕົ້ນໄມ້ແຖວນັ້ນແຫຼະນ້ຳຫັ້ນ ແຖວຕົ້ນໄມ້ຕົວນັ້ນ ແຖວຕົ້ນໝາກມ່ວງ ໃກ້ຈະຮອດຕົ້ນໝາກມ່ວງວານນີ້. ໂອ້ ຕົ້ນກ້າແມ່ເຖົ້າເດ້ ລາວຍ້າຍອອກວິດແລ້ວບໍ່ເນາະ? ລາວໄປໃສ່ລົດໄຖຫັ້ນເດ້ ລາວໄປໄວ້ຢູ່ພຸ້ນແຫຼະ ກ້າລາວ ໃສ່ລົດອີແຕັກໄວ້ຢູ່ພຸ້ນລະ. ມາແຕ່ເຫິງແລ້ວບໍ່ ຜູ້ສາວສອງຄົນນີ້ນະ? ແຕ່ເຈົ້າຢູ່ບ້ານໃດນີ້ນະ? ຢູ່ນາບໍ່. ຢູ່ນາບໍ່. ໂອ້ ມາເບິ່ງນ້ຳໄກເນາະ ຄືບໍ່ຖືແຫມາຫວ່ານແດ່? ໂອ້ ສ່ຳທະເລເລີຍ. ແຖວນັ້ນມີແຕ່ທົ່ງໄຮ່ທົ່ງນາເດ້ທຸກຄົນເດ້ ແຖວນັ້ນນະ. ກ້າເຂົາເຕັມຢູ່ແຖວລຸ່ມ ຕາກ້າຕາຫຍັງ ແຖວ ບໍ່ທັນໄດ້ດຳດອກນາ ແຕ່ວ່າກ້າແຫຼະຊິເນົ່າເບິດເລີຍ. ນີ້ເດືອນ 6 ຫຼືວ່າເດືອນມິຖຸນາ ວັນທີ 14 ແລ້ວບັດນີ້ນະ ຕົກກ້າໃໝ່ບໍ່ທັນລະ. ບ້ານເມືອງເຊໂປນເກົ່າໄປອີກ 1 ກິໂລແມັດກໍຮອດແລ້ວທຸກຄົນເອີຍ. ເປັນໝູ່ບ້ານລຽບຕາມແຄມແມ່ນ້ຳສາຍເຊໂປນ ແລ້ວກໍຟາກແມ່ນ້ຳເຊເບື້ອງນັ້ນ ເຂົາເອີ້ນວ່າພູນາງມ່ານ. ຕົວນີ້ສາຍພູນາງມ່ານ ຈະມີຄວາມຍາວຕັ້ງແຕ່ພຸ້ນແຫຼະ ເຂດຊາຍແດນລາວຫວຽດ ລົງໄປຮອດເຂດເມືອງພີນທຸກຄົນເອີຍ. ດຽວໄປເບິ່ງເສັ້ນທາງເຂົ້າບ້ານເມືອງເຊໂປນເກົ່າອີກເບື້ອງນັ້ນເນາະ. ມື້ວານນີ້ກະຖ້ວມແລ້ວ ແຕ່ວ່າໄປເບິ່ງອີກ ມື້ນີ້ມັນຖ້ວມໜັກສ່ຳໃດ. ແລະແລ້ວກໍມາຮອດຈຸດນີ້ ທາງເຂົ້າບ້ານເມືອງເຊໂປນເກົ່າ ທາງທິດຕາເວັນອອກ ນີ້ ຂຶ້ນມາຫຼາຍ. ມື້ວານນີ້ຢູ່ພຸ້ນເດ້ ຢູ່ແຖວເສົາໄຟຟ້າແຫຼະ ຕອນມາລັດມາມື້ວານນີ້ນະ. ປາໂທ້ ພຸ້ນ ນ້ຳໄຫຼແຮງແທ້ ລັດປະທະວີທາດເລີຍທຸກຄົນເອີຍ. ດຽວຊິຊອກຫາອັນນັ້ນ ຊອກຫາເຮືອເຂົ້າໄປເບິ່ງສະພາບທາງໃນບ້ານເຊໂປນເກົ່າພຸ້ນ ຄັນຊິມີເຮືອເຂົ້າ. ດຽວຄັນເຂົ້າບໍ່ໄດ້ກໍຊິຫາທີມງານຖ່າຍຮູບແລ້ວກໍສົ່ງມາໃຫ້ ຖ່າຍຄລິບແລ້ວກໍສົ່ງມາໃຫ້ພີ່ນ້ອງເອີຍ. ແລະນີ້ຄືສະພາບບ້ານເມືອງເຊໂປນເກົ່າເນາະ. ເມືອງເຊໂປນແຕ່ເກົ່າລະຕັ້ງຢູ່ໃນບ່ອນນີ້ ແຕ່ວ່າດຽວນີ້ຫັ້ນຍ້າຍອອກມາຢູ່ໃນເມືອງເຊໂປນໃໝ່ແລ້ວ ຢູ່ບ່ອນເຂົາຂາຍໝູນ້ອຍ ໝູຊ່ອງຫັ້ນແຫຼະທຸກຄົນເອີຍ. ບ້ານເມືອງເຊໂປນເກົ່າ ນີ້ເຂົ້າໄປໃນນີ້ແຫຼະ ນັບແຕ່ປາກທາງນີ້ເຂົ້າໄປ 2 ກິໂລແມັດ. ຄົນ ແລະ ງົວຄວາຍປົບຂຶ້ນແຊວໆ ໄປຢູ່ທີ່ສູງ ໜີນ້ຳ. ບ້ານຫຼັງນັ້ນອັນຕະລາຍແຫຼະ ໃກ້ຂີດອັນຕະລາຍແຫຼະ. ແຖວນີ້ຄືມັນຕ່ຳເດ້ທຸກຄົນ ແຜ່ນດິນມັນຕ່ຳເນາະ ມັນບໍ່ສູງປານໃດຈາກລະດັບນ້ຳທະເລນີ້. ມາ ມາ ເຮືອມາ ເຮືອບັງຈອງມາ. ເຈົ້າຊິເຂົ້າເຊໂປນເກົ່າພຸ້ນນີ້ນະ. ແມ່ນໆ. ອັນນີ້ເສັ້ນທາງ ກັບມາເບິ່ງເສັ້ນທາງເບື້ອງໃຕ້ ຢູ່ເບື້ອງທິດຕາເວັນຕົກ. ເກັບຜູ້ເທົ່າໃດນີ້ ຜູ້ລະ 10 ພັນບໍ່? ໂອ້ ກໍໄດ້ຫຼາຍຄົນ ໄດ້ 30 ເລີຍເດ້ ກັນສາມຄົນກັບຜູ້ດຽວເນາະ 10 ພັນ. ຢ່າໄປຄຶດ ເບິດມື້ມື້ນີ້ນະ. ບໍ່ ເຂົາປ່ອຍເຂີນກໍມື້ນີ້. ແມ່ນລະ ຄັນມື້ອື່ນບາງເທື່ອ ຄັນຝົນບໍ່ຕົກຕື່ມໃດ໋ ຕາມການລາຍງານຂ່າວຮອດວັນທີ 16 ພຸ້ນ. 16 ພຸ້ນເຂົາເວົ້າ. ແມ່ນແຫຼະ. ກໍມັນຢູ່ຄານີ້ໃຄແນ່ ນີ້ແມ່ ຢ້ານຄືທຸກຄົນກໍດີ ໄປ ໄປ ຖ້ວມໜັກຖ້ວມໜາ ສົງສານຄວາຍ ບໍ່ມີບ່ອນກິນຫຍ້າ ນ້ຳຖ້ວມໝົດແຫຼະເດີ່ນຫຍ້ານະ. ຕະກີ້ບາລັດມາບັດຊິບົດເກົ່າ ເຮັດເຂົາລ້ຽງແຖວເດີ່ນແຄມນາແຫຼະ ແຊວໆຢູ່ ພໍດີນ້ຳຖ້ວມເລີຍ ແຖວນີ້ມີແຕ່ປ່າເບິດນີ້ ມັນບໍ່ມີບ່ອນກິນຫຍ້າ ຢືນຊຶ້ງຢູ່ເດ້ບາດນີ້. ລ້ຽງຢູ່ໃສບາດນີ້ ນ້ຳຖ້ວມໝົດແລ້ວນີ້ນະ ບໍ່ມີບ່ອນລ້ຽງແລ້ວເນາະ ຂະໝັງເນາະ. ໝານຢູ່ບໍ່ຫຳ? ໄດ້ບໍ່ປານະ? ຕຶກສະດຸງ. ຈາກຈຸດນີ້ຫາຕົວເມືອງສະຫວັນນະເຂດ 192 ກິໂລແມັດ. ຖືກຢູ່ບໍ່ມື້ນີ້ນະ? ໝານຢູ່ບໍ່ມື້ນີ້ນະ? ບໍ່ໄດ້ ບໍ່ໄດ້ມື້ນີ້ເນາະ. ປາໜີມາແລ້ວເນາະ ນ້ຳຫຼາຍໂພດແຫຼະ. ເປັນຕາເລ່ ດຽວລຸ້ນນຳກັນ ຖືກບໍ່? ມາໜຶ່ງຕົວ. ເອົ້າ ຄືບໍ່ເອົາ? ມັນນ້ອຍໂພດ. ທາງນັ້ນເດ ໝານບໍ່ທາງນັ້ນ? ອະຍະ ເຮີ້ຍ ຈັກໂຕ? ບໍ່ຖືກເລີຍ. ເບິ່ງໄດ໋ ວິນຫົວກະລິງລົງນ້ຳເລີຍໄດ໋. ບັນຍາກາດການມາເບິ່ງນ້ຳດີ ເຕັມສອງຝັ່ງເລີຍ. ປາເຄິ່ງ ປາເຄິ່ງ ປາສະຫຼາມ. ຈັ່ງຫວະ ຫົວຈັງໄດ້ຢູ່ບໍ່? ເຈົ້ານີ້ຈະເຂົ້າໄປເບິ່ງ. ບ້າ ບ່ອນດີນີ້ເນາະທຸກຄົນເນາະ. ຄັນແດດແຮງໆ ອາກາດຮ້ອນໆນີ້ ເອົາເບຍມານະ ນອນກິນຢູ່ນີ້ຄືຊິຄັກ. ສະພາບເສັ້ນທາງໄປເມືອງວິລະບູລີ ແຂວງສະຫວັນນະເຂດເດີທຸກຄົນເດີ. ຈຸດບ້ານຫ້ວຍຈັງ ເຮີ້ຍ ບໍ່ແມ່ນ ຈຸດຫ້ວຍຈັງອັນນີ້ນະ. ນີ້ ນ້ຳຕຽມຊິລັດລຽບຮ້ອຍແລ້ວເດ້ ຕຽມແລ້ວ. ອັນນີ້ເຂົາຖົມທາງຂຶ້ນສູງເຕີບໄດ໋ນີ້. ຖ້າແມ່ນເສັ້ນທາງເກົ່າ ຖະໜົນເກົ່າຢູ່ແຖວລຸ່ມນີ້ ປີກາຍນີ້ມິດແລ້ວ ສ່ຳນີ້ນະ ຖືວ່າສັນຈອນບໍ່ໄດ້ເລີຍ. ນີ້ເບິ່ງພາບ ພີ່ນ້ອງເພິ່ນມາຫາປາຕຶກສະດຸ້ງ. ຖືກຢູ່ບໍ່? ໝານຢູ່ບໍ່? ໄດ້ຈັກໂຕ? ໄດ້ຢູ່ເນາະ. ຂໍອະນຸຍາດ ໂຕບັກໃຫຍ່ເນາະ ຂໍອະນຸຍາດຈັບເບິ່ງ. ໂອ້ ປາເພີ້ນີ້ ປາເຂັງເນາະ ປາຕອງນຳ ປາຊິວອ່າວນຳ. ໂອ້ ໝານເລີຍ ໄດ້ໂລໜຶ່ງ. ອໍ ໂທ້ ໂອ້ ເຮີ້ຍ ໝານເນາະ. ມາລັກປອກແປກ ມາລັກປອກແປກ. ໂອ້ ປາກະເດີດ ປາກະເດີດກັບປາຊິວ. ຄູ່ບາດ ຄູ່ບາດ ບັດນີ້ມັນກໍໄດ້ແລ້ວເນາະ. ເບິ່ງບ່ອນເຈົ້າຢູ່ ເຈົ້າເປັນເພາະແລ້ວເນາະ ຄືບໍ່ໄດ້ຍ້າຍແລ້ວບັດນີ້ເນາະ. ຮຶບ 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 ອໍ ເນາະ ຄັນຈົນຊິຫັກ. ນີ້ໂຕໜຶ່ງ ປາກະເດີດຫຼາຍເນາະ. ປາໂທ້ ເບິ່ງ ຂໍເບິ່ງແດ່. ໂອ້ ສ່ຳກັນເລີຍ ສູສີກັນເລີຍກັນເນາະ ກັບຂອງລາວນະ ປະມານໂລໜຶ່ງ. ປາໄຜເນາະ. ໂອ້ ບາດລະໂຕສອງໂຕກໍມ່ວນເນາະ ຫາກິນ. ຈາກນີ້ຫາຕົວເມືອງວິລະບູລີ 40 ກິໂລແມັດເດ້ທຸກຄົນເດ້. ເສັ້ນທາງໝາຍເລກ 28A 28A 28R ນີ້ລະ. ທາງດິນແດງ ບາງບ່ອນກະລາດຢາງມະຕອຍ ບາງບ່ອນກະລາດຊີເມັນ. ຖ້າເປັນລະດູແລ້ງກະຂີ້ຝຸ່ນໄງ່ກຸ້ມ. ເປັນລະດູຝົນກະຂີ້ຕົມ ການເດີນທາງສັນຈອນກະຜະຈົນໄພ ແອັດເວັນເຈີແດ່ຈັກໜ້ອຍ. ໂອ້ ຫຼາຍເລິກເລີຍງົວນີ້. ສະພາບ ໂອ້ ທາງເຂົ້າເມືອງວິລະບູລີ ກ່ອນຈະເຖິງບ້ານໂພນໄຮ ເມືອງເຊໂປນ ແຂວງສະຫວັນນະເຂດເດີທຸກຄົນເດີ ບໍລິເວນຫ້ວຍນ້ຳສະບົງ. ໂອ້ ເຮັດບັກ 10 ລໍ້ ລອດບໍ່? 10 ລໍ້ມັນຈະມາ ມັນກໍຈະຈຸອັນນັ້ນເນາະ. ພໍດີຖ້ວມຕີນ 10 ລໍ້. ເບິ່ງບໍ່ກໍມັນຢູ່ແຕ່ຫຼັງຄາ. ແມ່ນ ມັນຈັກກໍມີຍົກຂ້າງໜຶ່ງກໍບໍ່ລອດຄືກັນ. ຕາຍເລີຍ. ວ້າໂຕ ເຈີເຄີຍວາດມາເດ້ເນາະ. ຕີນ້ຳຊຳຄືນ ນ້ຳທະເລມາເລີຍນີ້. ກາມັດ ລົດກາມັດ ໜ່ວຍງານເກັບກູ້ລະເບີດ ໂຄງການຮາໂລທັສ ປະຈຳເມືອງເຊໂປນ ແຂວງສະຫວັນນະເຂດ. ໂອ້ຍ ຝົນລົງມາແລ້ວບາດນີ້. ເອົາ ສູ້ໆ ທີມງານ. ອໍ ຕີມັນສູງດີເນາະ. ມັນບໍ່ແມ່ນ 10 ລໍ້ເດ້ພີ່ນ້ອງ ມັນແມ່ນຫົກລໍ້ ແຕ່ວ່າມັນເປັນຫົກລໍ້ທີ່ໃຫຍ່ສູງເນາະ. ບໍ່ໝັ້ນໃຈວ່າເປັນລົດຂອງອາເມລິກາບໍ່ ຫຼືວ່າເປັນລົດຂອງຣັດເຊຍ. ຊ່ອຍຄອມເມັນເດີພີ່ນ້ອງເດີ. ພີ່ນ້ອງທ່ານໃດຮູ້ຈັກ ຊ່ອຍຄອມເມັນຢູ່ກ້ອງໃຕ້ຄລິບ. ອັນນີ້ຂະບວນລົດກຳລັງຈະເຂົ້າສູ່ເມືອງວິລະບູລີ ແລະ ພາກສ່ວນໜຶ່ງກໍຈະເຂົ້າສູ່ບໍ່ຄຳບໍ່ທອງ ຢູ່ອັນນັ້ນແຫຼະ ວິລະບູລີ ຫຼືວ່າເມືອງທອງ. ບໍລິການເຮືອຂົນສົ່ງຂ້າມຟາກ. ຄົນຜູ້ລະເທົ່າໃດນີ້? ຜູ້ລະ 10,000. ຜູ້ລະ 10,000. ລົດຈັກ 50 ຄັນລະ 50,000 ກີບ. ລົດໃຫຍ່ ຮັບແຕ່ຕີນມັນເນາະ ລົດໃຫຍ່ເນາະ. ນີ້ຕິດແລ້ວຄັນນີ້ກະ ລົດບໍລິສັດລ້ານຊ້າງຕິນີ້ ກັບໄປໂລ ປາເຈໂຣສະປອດ ຄັນນີ້ກະກັບ ບໍ່ໄຫວ ໄປໄດ້ແຕ່ລົດກາມັດ. ໂຕນີ້ເປັນໂກມັດສຸເດ້ພີ່ນ້ອງເອີຍ ເປັນດຳໂກມັດສຸ. ລຸ້ນນີ້ລຸ້ນບໍ່ແມ່ນ 96 ຕັນບໍ? SM 350 ຄືຊິແມ່ນໄມ້ແກະກ່ອງນີ້ ເບິ່ງລັກສະນະເດ້ DT 01. ພຸ້ນ ລາກໄປ ຊິເອົາເຂົ້າໃສ່ເມືອງທອງຄຳ ວິລະບູລີ. ຈາກນີ້ໄປ 38 ກິໂລແມັດ. ຕີນມັນໃຫຍ່ພະລຶກຢູ່ເນາະ ລົດຕິດເປັນສາຍ. ລະບົບອັນນັ້ນຊ່ວງລ່າງມັນ ເຈົ້າເອີຍ. ໂອ້ ມັນເປັນລົດທີ່ຖືກນຳໃຊ້ມາແລ້ວ ເບິ່ງລໍ້ມັນນີ້ ຫ້ອຍຂູດຂີດບາດໄປແລ້ວ ແກ້ມຢາງນະ. ຊ່ວງລ່າງມັນ ຫັກເຜົາມັນບໍ່ໃຫຍ່ເນາະ ຄືວ່າ ເຜົາປົງມັນນີ້ ກົ້ນມັນ ພາສາລາວເຂົາມັກເອີ້ນກົ້ນມັນນີ້. ງົວກັບແບ້ຍາດກັນຢູ່ ລີ້ຝົນລີ້ນ້ຳຖ້ວມ. ມາອີກແລ້ວນີ້ ຮັບໄປ 70,000 ລົດຈັກ 50 ຄົນລະ 10 ສອງຄົນເປັນ 20 ບວກກັບລົດຈັກເປັນ 70,000 ກີບ. ຄົນກຳລັງມາແບບນີ້ນີ້ ໂອ້ໂຕ. ເມືອບ້ານໃດເດ້ນີ້? ເມືອບ້ານໃດນີ້? ເມືອເຊໂປນໂຫ ມາແຕ່ວິລະ. ເອົາ ຍົກ ຍົກ. ເຮືອໂຕນີ້ເຂົາເອີ້ນວ່າເຮືອບັງຈອງແທ້ໆ ໂຕນີ້ ແກະເອົາແຕ່ກະປາງລະເບີດ ກະປາງຫຍັງໂຕນີ້ ກັບໂຕນັ້ນ. ໂຕນັ້ນກໍຄືກັນ ແກະຈາກກະປາງລະເບີດ ກະປາງຫຍັງຫັ້ນແຫຼະ ພວກບັງຈອງບັງຫຍັງຫັ້ນ ໂຕມັນ ເຂົາຍິງລົງມາແຕ່ຍົນນະ ເຫຍື່ອແກ້ງ ເຫຍື່ອຫຍັງ ລູກຄວັນລູກຫຍັງ ແລະກະບອກລູກຄວັນລູກຫຍັງ ຖິ້ມລົງມາແຕ່ເຄື່ອງບິນ. ໂອ້ ເດັກນ້ອຍຫຼິ້ນນ້ຳແຊວໆຢູ່ທຸກຄົນ. ພຸ້ນ ທາງພຸ້ນກໍຊິມາ ມາບໍ່ໄດ້. ເສັ້ນທາງໝາຍເລກ 28A ຫຼືວ່າ 28A ຈາກນີ້ຫາຕົວເມືອງວິລະບູລີນີ້ຍັງອີກປະມານສອງສາມຈຸດເນາະ ນ້ຳມັນລັດແບບນີ້ຮະ ພໍແຮງຜູ້ເດີນທາງໄປມານີ້ ລອດຫຼືບໍ່ລອດ ຊິກ້າຫຼືບໍ່ກ້າ. ໄປ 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 ຢ່າຈອດເດ້ ຢ່າຢຸດເດ້ ໄປ ໄປ. ໂອ້ ຄັນວິດກໍເກັ່ງແນ່ເລີຍ. ໄປ. ຢຸດແລ້ວ. ຢຸດແລ້ວ ບໍ່ກ້າແລ້ວ ໂອ້ ໃຈບໍ່ລອຍແລ້ວເດ້. ແບບລົດອັນນັ້ນກະພໍຈຳຂຶ້ນມາຄວັນອອກ. ໄປຕໍ່ ໄປ ໄປ. ເອີ ໄປຕໍ່. ໄປ ລຸ້ນຢູ່ນີ້ ຊິຮອດໃສ ໄປ ໄປ ໄປ. ໄປທາງ ໄປ ໂອ້ຍ ຖອຍແຫຼະ ໂອ້ຍ ໃຈບໍ່ລອຍໂຊເຟີນີ້. ຄັບ ຖອຍ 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 ຖອຍ. ຕົວນີ້ເປັນເຮືອລັນເວເດ້ ເຮັດດ້ວຍລັນເວເຄື່ອງບິນ ເອົາມາແຕ່ຫວຽດນາມ ເກັບມາແຕ່ຫວຽດນາມ ຊື້ມາແຕ່ຫວຽດນາມ ມັນເປັນລາຍແບບນີ້ແຫຼະ. ຢຽບ ຢຽບ ຕັດສິນໃຈຄັ້ງໃໝ່ ລຸຍ ຮອບນີ້ ຄືຊິລອດຢູ່ດອກ ຄືຊິບໍ່ມີບັນຫາຫຍັງດອກ. ລອດແລ້ວບາດນີ້ເນາະ ໄປຮອດພຸ້ນແລ້ວ. ໄຮລັກສ໌ ຣີໂວ ໄປ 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 ນີ້ ລອດໃຫ້ລາວເສີຍເດ້. ຮອດຝັ່ງນັ້ນລຽບຮ້ອຍ ນີ້ ລອດຕາຍໄປເນາະ ລຽບຮ້ອຍ. ລົດຈີນ ລົດຈີນຣັດເຊຍ. ພວກເຮືອນ້ອຍ. ເມືອງເຊໂປນນ້ຳຖ້ວມໜັກ ເຈີວິກິດໜັກ. ບາດນີ້ມາເບິ່ງທາງແຂວງຈຳປາສັກ ລາວໃຕ້ ດອນເດດ ດອນຄອນ ດອນໂຂງ ທາງພີ້ກໍໄດ້ປາບັກໃຫຍ່ໆເນາະ. ນີ້ຄືປາເຄິງໂຕໃຫຍ່ ປາເຄິງບໍ່ຮູ້ປາຫຍັງວະເຮີ້ຍ ເບິ່ງຄືປາເຄິງເນາະ. ດຽວເບິ່ງນຳກັນນີ້ ໂອ້ ຂອບໃຈຮູບພາບຈາກຄົນແດນໃຕ້ເດີນີ້. ໂອ້ ຫາກໜວດຄືໜວດປາເຄິງເນາະ ມັນປາຫຍັງວະ? ພີ່ນ້ອງທ່ານໃດທີ່ຮູ້ຈັກ ຄອມເມັນຢູ່ກ້ອງໃຕ້ຄລິບນີ້ເດີນີ້. ອ້າ ໂພດວ່າປາຫຼາຍເນາະ. ອັນນີ້ປາຖືກລີເດ້ນີ້ ປາຖືກລີຖືກຕ້ອນຢູ່ຫຼີຜີນະ ຢູ່ສີພັນດອນ ແຂວງຈຳປາສັກ ລາວໃຕ້. ອັນນີ້ຢູ່ເຂດເມືອງໂຂງເດ້ພີ່ນ້ອງເອີຍ. ຕັດພາບມາໃສ່ສະຖານະການນ້ຳຖ້ວມຢູ່ຄືເກົ່າເນາະ. ນີ້ຄືບ້ານລະຫານ້ຳ ເມືອງສອງຄອນ ແຂວງສະຫວັນນະເຂດ ຖ້ວມໜັກຖ້ວມໜາ ເຖິງເຂດອັນຕະລາຍແລ້ວ. ນີ້ແມ່ນ້ຳເຊບັງຫຽງ ຢູ່ແຖວບ້ານລະຫານ້ຳ ເມືອງສອງຄອນແລ້ວນີ້. ຕັດພາບມາໃສ່ແຂວງສາລະວັນ ລາວໃຕ້ ທຸກຄົນເອີຍນີ້. ທາງນີ້ກໍໜັກໜ່ວງເຊັ່ນກັນເນາະນີ້ ເບິ່ງເກືອບມິດເບິດແລ້ວເຮືອນເຂົາເຈົ້າເດ້ນະ. ປາດ ຕົກໄດ້ຕົກດີ ນ້ຳແດງຈະຄຶ່ງໄຫຼທະລັກເຂົ້າຮອດວັດຂອງເນນນ້ອຍນີ້ນະ ແຖວກາງບ້ານກາງຊ່ອງເນາະ. ປາດໂທ້ເດ້ ອັນນີ້ຄືສະພາບນ້ຳເຊໂດນນີ້ ແມ່ນ້ຳເຊໂດນ ແດງຈຶ່ງຄຶ່ງໄຫຼເຂົ້າບ້ານເຮືອນຄົນຈຳນວນໜຶ່ງແລ້ວເນາະ. ນີ້ຄືເສັ້ນທາງບາງສ່ວນນີ້ນະ ນີ້ວັດ ແມ້ແຕ່ວັດຍາຄູ ວັດເນນນ້ອຍກໍຍັງບໍ່ລອດບໍ່ເຫຼືອເນາະ. ນີ້ ເນນນ້ອຍຈົນໄດ້ຈອນຜ້າສະບົງ ຈອນຈີວອນ ຍ່າງເລາະຕາມທາງຕາມຖະໜົນເລີຍ. ນີ້ຄືສະພາບແຂວງສາລະວັນ ລາວໃຕ້ ໂດຍສະເພາະກໍເຂດເມືອງເລົ່າງາມ ແລ້ວກໍມີທັງເມືອງໂຂງເຊໂດນ ກໍຖ້ວມຄືກັນເນາະ. ນີ້ຈູງງົວຈູງຄວາຍແຊວໆເລີຍ ຖືວ່າລະດັບນ້ຳນີ້ຂຶ້ນຂີດອັນຕະລາຍ. ນີ້ຄືແຂວງເຊກອງ ລາວໃຕ້ເຊັ່ນດຽວກັນ ແຂວງເຊກອງກໍນ້ຳຂຶ້ນເຕັມຝັ່ງ ຖະໜົນບາງບ່ອນກໍຖືກຕັດຂາດດ້ວຍຢາດນ້ຳຝົນ. ນີ້ແຫຼະທຸກຄົນເອີຍ ໂອ້ ອັນຕະລາຍແຮງໆເນາະ. ແລ້ວກໍມີແຈ້ງການອອກຈາກທາງການວ່າ ຈະມີຝົນຕົກໜັກ ໃນຊ່ວງວັນທີ 12 ຫາວັນທີ 16 ມິຖຸນາ 2025 ນີ້ ສຳລັບແຂວງເຊກອງເນາະ ແລະກໍທົ່ວປະເທດລາວ ເກືອບວ່າຈະມີຝົນທົ່ວປະເທດເລີຍ. ປາດ ທຸກຄົນເອີຍ. ຕັດພາບມາທາງເມືອງເຊໂປນອີກຄັ້ງ, ສະພາບນ້ຳຖ້ວມກໍຖືວ່າຍັງໜັກໜ່ວງ ໂດຍສະເພາະທາງເຂດຊາຍແດນລາວຫວຽດນາມເລີຍທຸກຄົນເອີຍ. ນີ້ນະ ປາດໂທ້ ບ້ານແດດສະຫວັນເຂດນີ້ນະ ນ້ຳນີ້ຂຶ້ນສູງຂຶ້ນ ອັນນັ້ນແຮງອີ່ຫຼີເນາະ, ຖ້ວມໝົດເຮືອນຊານບ້ານຊ່ອງປະຊາຊົນນີ້. ພຸ້ນນະ ສວນກ້ວຍສວນອ້ອຍອ້ອມເຮືອນບໍ່ໄດ້ຍັງເລີຍ, ຖ້ວມແທ້ຖ້ວມວ່າ. ສຳລັບວິດີໂອນີ້ກໍຊິໄດ້ສິ້ນສຸດພຽງເທົ່ານີ້. ຝາກພີ່ນ້ອງທຸກຄົນທີ່ເຂົ້າມາຕິດຕາມຮັບຊົມຄລິບນີ້ ກົດໄລ ກົດແຊ ກົດຕິດຕາມ ຄອມເມັນ ເພື່ອເປັນກຳລັງໃຈໃຫ້ເວລາເຮັດຄລິບໃນຄັ້ງຖັດໄປເນາະ. ຖ້າມີການນ້ຳຂຶ້ນອີກ ຈະມາອັບເດດອີກ. ວິດີໂອນີ້ລາທຸກຄົນໄປກ່ອນ. ສຳບາຍດີ.